ຕິກເຊື່ອວ່າຕິກບໍ່ໄດ້ຕິດສັນຍະກຳເນາະ ເພາະວ່າກໍຮູ້ຕົວເອງດີວ່າບໍ່ໄດ້ຕິດສັນຍະກຳຢູ່ແລ້ວ ແລ້ວກໍຄິດວ່າບໍ່ມີຜູ້ໃດຕິດສັນຍະກຳ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ໃນລາຍການແຊບຊີດວາຣາຍຕີ້ ເຊິ່ງວ່າໃນອາທິດນີ້ຂໍບອກໄດ້ເລີຍວ່າ ແຂກຮັບເຊີນຂອງພວກເຮົາເນາະ ເປັນແຂກຮັບເຊີນພິເສດ ເປັນນັກຮ້ອງສາວສຸດຮອດທີ່ເພິ່ນກຳລັງຈະມາທວງບັນລັງຄືນເນາະ ເປັນໃຜບໍ່ໄດ້ ນັ້ນກໍຄື ຕິກ ພຣິນເຊັສ ນັ້ນເອງ. ກະບອກແບບບໍ່ຕ້ອງອາຍ ບໍ່ເຄີຍເສຍດາຍແຟນເກົ່າເຫຼືອເກີນ. ສະບາຍດີ ສະບາຍດີ ສະບາຍດີ. ຮູ້ສຶກວ່າບໍ່ເຫັນດົນແລ້ວນີ້ແຮງງາມຂຶ້ນກວ່າເກົ່າເນາະ. ຂອບໃຈຫຼາຍໆ. ຕ້ອງຖາມຕິກແບບຕົງໆເລີຍວ່າໄປເຮັດອີ່ຫຍັງມາບໍ່ ຈຶ່ງແບບງາມຂຶ້ນ ອອຣາຂຶ້ນຂະໜາດນີ້? ຫຼາຍຢ່າງຢູ່ ຫຼາຍຢ່າງຢູ່ ຫຼາຍຢ່າງ ແຕ່ວ່າສ່ວນຫຼາຍກໍຈະແມ່ນອອກກຳລັງກາຍ ດູແລສຸຂະພາບ ແລ້ວກໍຕ້ອງມີເສີມນິດໆໜ້ອຍໆ ຕຽມຫຼາຍອັນຫຼາຍຢ່າງທີ່ແບບຊ່ອຍໃຫ້ເຮົາໄດ້ງາມຂຶ້ນເນາະ. ໂດຍ ແຕ່ວ່າທີ່ສຳຄັນກໍແມ່ນອອກກຳລັງກາຍ ດູແລອາຫານ ພັກຜ່ອນໃຫ້ພຽງພໍ. ໂດຍ ໂດຍ. ແລ້ວຄິດຈັ່ງໃດກັບຄຳເວົ້າທີ່ວ່າຕິກຕິດສັນຍະກຳ? ຕິກເຊື່ອວ່າຕິກບໍ່ໄດ້ຕິດສັນຍະກຳເນາະ ເພາະວ່າກໍຮູ້ຕົວເອງດີວ່າບໍ່ໄດ້ຕິດສັນຍະກຳຢູ່ແລ້ວ ແລ້ວກໍຄິດວ່າບໍ່ມີຜູ້ໃດຕິດສັນຍະກຳ ຕ່າງແຕ່ວ່າຄົນເຮົາກໍຕ້ອງໄດ້ຊອກຫາຄົ້ນຄວ້າເນາະ ເພື່ອຊິຫາສິ່ງໃໝ່ໆມາບຳລຸງໃຫ້ຕົວເອງໄດ້ງາມຂຶ້ນ. ແໝ ໄດ້ຟັງກັນຢ່າງຊັດແຈ້ງຊັດເຈນແລ້ວເນາະ. ແລ້ວໃນການກັບມາຄັ້ງນີ້ ຫຼາຍຄົນບອກວ່າໝົດຍຸກຂອງຕິກແລ້ວ. ໂອ້ ແມ່ນຫວາ? ເຄີຍມີຍຸກຂອງຕິກຫວາ? ເຮົາຄິດແນວໃດ? ເຮົາຄິດແນວໃດກັບຕົວນີ້? ຕິກກໍບໍ່ຮູ້ນະ ບໍ່ໄດ້ຄິດວ່າເຄີຍ ບໍ່ໄດ້ຮູ້ວ່າເປັນຍຸກໃຜ ເປັນຍຸກໃຜ ຕ່າງແຕ່ວ່າຕິກກໍຢູ່ມາຕັ້ງແຕ່ວົງພຣິນເຊັສຈົນມາຮອດປັດຈຸບັນ ກໍຍັງດຳເນີນເຮັດວຽກ ແລ້ວກໍຮັບງານມາຕະຫຼອດເນາະ. ຄືການເດີນແບບເນາະ ບໍ່ຄິດວ່າຊິໄດ້ເດີນ ກໍງົງໆຢູ່ ເພິ່ນກໍເຊີນໄປເດີນສອງງານ ແລ້ວກໍຟີດແບັກກັບມາກໍໂອເຄເລີຍ. ແລ້ວເຮົາຄິດບໍ່ວ່າເຮົາຊິກັບມາທວງບັນລັງຄືນກັບສາຍານາມທີ່ວ່ານັກຮ້ອງສາວສຸດເຊັກຊີ? ກໍຂອບໃຈສຳລັບທີ່ວ່າໃຫ້ຕິກເປັນສາວສຸດເຊັກຊີເນາະ ກະຊິເຮັດໃຫ້ດີທີ່ສຸດ ຖ້າທຸກຄົນໃຫ້ເປັນສາວສຸດເຊັກຊີ. ແຕ່ວ່າສຳລັບເລື່ອງບັນລັງເນາະ ຕິກບໍ່ເຄີຍລົງຈາກບັນລັງຕົວເອງ ຕ່າງແຕ່ວ່າຕິກ ແລ້ວກໍເຊື່ອວ່າທຸກຄົນນະມີບັນລັງຂອງທຸກຄົນເນາະ ຕ່າງແຕ່ວ່າໃຜຊິພັດທະນາ ແລ້ວກະເຮັດໃຫ້ບັນລັງຂອງຕົວເອງແຂງແກ່ງຂຶ້ນ. ເວົ້າງ່າຍໆວ່າແຂ່ງກັບຕົວເອງ. ໂດຍ ແມ່ນ. ເພາະວ່າແຕ່ກ່ອນຫຼາຍຄົນຊິຈື່ດີເລີຍເນາະ ໂດຍ ໃນເອີ້ນວ່າເປັນວົງພຣິນເຊັສ ແມ່ນແລ້ວ ທີ່ຖືວ່າສ້າງຊື່ສຽງເນາະ. ແມ່ນ. ແລ້ວຕິກຄາດຫວັງສ່ຳໃດໃນການກັບມາຄັ້ງນີ້? ເຮົາຊິສາມາດແບບຄອງໃຈແຟນໆໄດ້ບໍ່? ມີຄວາມເປັນຫ່ວງບໍ່? ຕິກກໍເຕັມທີ່ກັບທຸກວຽກງານຢູ່ແລ້ວເນາະ. ຕິກກໍເລີຍແບບ ຖ້າບໍ່ໄດ້ກໍບໍ່ເປັນຫຍັງ ຕ່າງແຕ່ວ່າເຮົາເຕັມທີ່ ແລ້ວກໍເຊື່ອໝັ້ນວ່າທຸກຄົນແຟນຄລັບຕິກ ຕັ້ງແຕ່ວົງພຣິນເຊັສຈົນມາເຖິງປັດຈຸບັນຂອງຕິກພຣິນເຊັສເນາະ ເຊື່ອວ່າແຟນໆຊິໃຫ້ໂອກາດ ແລ້ວກໍຊິຮັກຕິກຄືເກົ່າ. ແລ້ວກໍໄລຍະທີ່ຜ່ານມາ ຫຼາຍຄົນໄປເຫັນພາບທີ່ຄ່ອນຂ້າງຈະມີແບບຖ່າຍໂດຍທີ່ບໍ່ໃສ່ເຄື່ອງນຸ່ງຈັກໂຕເລີຍເນາະ ທ່ານຜູ້ຊົມອາດຈະຄິດພາບອອກ. ເຮົາຄິດຈັ່ງໃດ ຫຼືວ່າຕັດສິນໃຈແນວໃດວ່າ ອ່ະ ຖ່າຍ ເພາະຄິດວ່າເປັນຄົນທຳອິດໃນປະເທດລາວທີ່ຖ່າຍພາບແບບນັ້ນ? ເພາະວ່າຕອນແລກກະຄິດວ່າ ເອີຍ ເອົາດີບໍ່ ລັງເລໃຈຢູ່ ບັດໄດ້ຕັດສິນໃຈມາກະເລີຍຈັດເຕັມເລີຍຊະ ຈັ່ງຊີ້ນະ. ໂອ້ ຄັ້ງໜຶ່ງໃນຊີວິດກະເລີຍ ຖ້າມີອີກກະຕ້ອງຄິດເບິ່ງກ່ອນໃດ໋ ກະລອງເບິ່ງຫັ້ນນະ ເທື່ອດຽວ ຕິກຖ່າຍເທື່ອດຽວເນາະ ຕັດສິນໃຈຢູ່ດົນເຕີບ ແຕ່ວ່າກະໄດ້ຖ່າຍແລ້ວກະຮູ້ສຶກຜົນອອກມາກະດີ ໂດຍ ກະເຮັດໃຫ້ຄົນຕື່ນເຕັ້ນກະຕື່ນເຕັ້ນອີ່ຫຼີ. ໂດຍ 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 ແມ່ນ ທຸກຄົນກະໃຫ້ການຕອບຮັບທີ່ຖືວ່າດີ ເນາະ. ແລ້ວຮູ້ສຶກວ່າຜົນງານນີ້ຖ່າຍຢູ່ທີ່ທາງຕ່າງປະເທດ. ແມ່ນ ຖ່າຍຢູ່ກັບຮົງກົງ ພໍດີໄດ້ຊ່າງຝີມືທີ່ດີ ຕິກະເລີຍຕັດສິນໃຈທີ່ໂອເຄ ຖ່າຍ. ແລ້ວຮູ້ສຶກວ່າຕິກກະຢູ່ວົງການນີ້ມາດົນສົມຄວນເນາະ. ໂດຍ ແມ່ນ ວົງການນີ້ໃຫ້ຫຍັງກັບຕິກແດ່? ວົງການນີ້ເນາະ ໃຫ້ຫຼາຍກວ່າຄຳວ່າຊື່ສຽງ ແຕ່ວ່າເປັນສ່ວນໜຶ່ງຂອງຊີວິດຕິກເລີຍ ໃຫ້ທຸກສິ່ງທຸກຢ່າງທີ່ຕິກຢາກໄດ້ ທີ່ຕິກປາດຖະໜາ ໂດຍສະເພາະແມ່ນການເປັນສິນລະປິນເນາະ ກະໄດ້ເປັນສິນລະປິນສົມໃຈ ແລ້ວກະປະສົບຜົນສຳເລັດເກີນຄາດຫວັງໄວ້ ດີໃຈເນາະ ທີ່ຕົວເອງໄດ້ເຮັດໃນຄວາມຝັນຂອງຕົວເອງໄດ້ປະສົບຜົນສຳເລັດ. ເນາະ ແລ້ວໄລຍະໜຶ່ງຮູ້ສຶກວ່າຫ່າງຫາຍໄປຈາກວົງການຫຼາຍປີເຕີບ ອັນນັ້ນແມ່ນ ໂດຍ ຖືວ່າເຮົາໄປເຮັດອີ່ຫຍັງ ຫຼືວ່າຈັ່ງໃດ ຈຶ່ງຄ່ອຍງຽບຫາຍໄປ? ໄປພັກຜ່ອນແດ່ ແລ້ວກະໄປຊ່ອຍວຽກທາງຄອບຄົວທີ່ໄປຢູ່ພູເກັດຊ່ວງໜຶ່ງ ແລ້ວກະບໍ່ໄດ້ຢຸດການພັດທະນາຕົວເອງ ແລ້ວກະບໍ່ໄດ້ລືມ ບໍ່ໄດ້ອອກຈາກວົງການ ແຕ່ວ່າເຮົາໄປພັກຜ່ອນ ໄປຮຽນຮູ້ ໄປຫາປະສົບການເພີ່ມເຕີມ. ໄປພັດທະນາຕົວເອງຕື່ມ ເພື່ອຊິກັບມາ. ເວົ້າງ່າຍໆວ່າລໍຖ້າໂອກາດຢູ່ເນາະ. ແມ່ນແລ້ວ. ເພື່ອທີ່ຈະກັບມາ ແລະຕອນນີ້ກໍໄດ້ກັບມາເປັນທີ່ຮຽບຮ້ອຍຢ່າງເຕັມໂຕແລ້ວເນາະ. ແລ້ວໄວໆນີ້ຊິມີອີ່ຫຍັງທີ່ມາຝາກແຟນໆ ເພື່ອໃຫ້ໄດ້ຊື່ນອົກຊື່ນໃຈ? ໂດຍ ມີແນ່ນອນເນາະ ເປັນເພງໃໝ່ຂອງຕິກກັບຕຸນ ແລ້ວເພງນີ້ເປັນອີ່ຫຍັງທີ່ພິເສດ ເພາະວ່າຕິກເປັນຄົນແຕ່ງນຳ. ອໍ ແລ້ວກໍເປັນເພງເຊື່ອວ່າທຸກຄົນຕ້ອງມັກແນ່ນອນ ໄວໆນີ້ແນ່ນອນທີ່ຊິປ່ອຍອອກມາໃຫ້ທຸກຄົນໄດ້ຟັງກັນ. ໂດຍ ເປັນແບບລຸກເຊັກຊີບໍ່? ເຊັກຊີ ເຊັກຊີ ເຕັມທີ່ຈັດເຕັມງານ ນີ້ເນາະ. ຄັນວ່າຕິກເວົ້າວ່າຈັດເຕັມນີ້ຕ້ອງຈັດເຕັມຢ່າງແນ່ນອນ. ຈັດເຕັມແນ່ນອນກັບຕຸນດີວ່າເນາະ. ນີ້ ເປັນໂປຣເຈັກພິເສດຂອງເຮົາ ຕັ້ງໃຈແລ້ວກໍທຸ່ມເທເຕັມທີ່ເລີຍ. ເນາະ ເອົາເປັນວ່າສຸດທ້າຍນີ້ຢາກຈະຝາກຫຍັງເຖິງແຟນໆ ຫຼືວ່າໃຜທີ່ຄິດທໍ້ຖອຍເນາະ ອາດຈະເລີ່ມຕົ້ນໃນການກ້າວຂາເຂົ້າມາສູ່ວົງການບັນເທີງ? ໂດຍ ຕິກກະຂໍຝາກເນາະ ຂໍຝາກແຟນໆທຸກໆຄົນທີ່ໃຫ້ໂອກາດຕິກ ຮັກຕິກມາຕະຫຼອດ ຕັ້ງແຕ່ວົງ Princess ຈົນມາເຖິງປັດຈຸບັນເນາະ ຕິກ Princess ເນາະ. ຂອບໃຈທຸກຄົນທີ່ໃຫ້ໂອກາດ ຂອບໃຈທຸກຄົນທີ່ຍັງຮັກແລ້ວກະຄິດຮອດຕິກເນາະ. ຕິກກະຮັກແລ້ວກະຄິດຮອດ ແລ້ວກະທຸ່ມເທວຽກງານເພື່ອທຸກຄົນເນາະ. ກະຫວັງວ່າທຸກຄົນຊິຮັກຕິກ ແລ້ວກະເປັນກຳລັງໃຈໃຫ້ກັບຕິກ. ເຈົ້າເນາະ ກໍຢ່າລືມຕິດຕາມຜູ້ຍິງຄົນນີ້ທີ່ມາພ້ອມກັບຄວາມສາມາດທີ່ຫຼາກຫຼາຍເນາະ ແລະໄວໆນີ້ກໍຈະມີຜົນງານມາຝາກແຟນໆຢ່າງແນ່ນອນ. ແລະສຳລັບໃນມື້ນີ້ເນາະ ຕ້ອງຂໍບອກໄດ້ເລີຍວ່າເໝາະແກ່ການຝອຍແບບສາວໆເຮົາ ເພາະວ່າມານັ່ງດື່ມຊາເນາະ. ຮ້ານນີ້ເນາະ ຖືວ່າເປັນອີກໜຶ່ງຮ້ານທີ່ບັນຍາກາດດີ ແບບງຽບໆ ນັ່ງລົມໝູ່ຄູ່ ຫຼືວ່າຈະມາກັບຄອບຄົວກໍໄດ້ເນາະ. ສຳລັບຮ້ານມາເລສນານັ້ນເອງ ຊຶ່ງວ່າເປັນຮ້ານບ້ານຊາມາເລສນາເນາະ. ໃຜທີ່ວ່າສົນໃຈມັກຊາປະເພດໃດນີ້ ກໍເຂົ້າມາຊິມກັນໄດ້ ຮັບຮອງວ່າຖືກໃຈຢ່າງແນ່ນອນ. ແລະກ່ອນທີ່ຈະຈາກລາກັນໄປ ເຮົາກໍມີເປັນກິຟວອເຊີເນາະ ຈາກທາງນີ້ເລີຍ ຮ້ານບ້ານຊາມາເລສນາເນາະ ມອບໃຫ້ມູນຄ່າ 500,000 ກີບໃຫ້ໄປນຳໃຊ້ເນາະ. ສາມາດນຳໃຊ້ຢູ່ທີ່ຮ້ານນີ້ໄດ້ ແລ້ວກໍຢູ່ທີ່ວຽງຈັນເຊັນເຕີຊັ້ນ 4 ໄດ້ເນາະ. ເຈົ້າເນາະ ແຕ່ວ່າໃນຕອນນີ້ໝົດເວລາອີ່ຫຼີກັນແລ້ວທ່ານຜູ້ຊົມ. ສຳລັບໃນ EP ໜ້າ ເຮົາຈະສຳພາດສິລະປິນດາລາຄົນດັງຄົນໃດ ຢ່າລືມຕິດຕາມກັນໄດ້. ແຕ່ວ່າຕອນນີ້ພວກເຮົາທັງສອງຕ້ອງລາກັນໄປກ່ອນເນາະ. ສະບາຍດີ. ກະບອກແບບບໍ່ຕ້ອງ